ສະບາຍດີ ສະບາຍດີ, ພົບກັບລາຍການອັນຊີນລາວອີກຄັ້ງໜຶ່ງ. ເຊິ່ງມື້ນີ້ທາງລາຍການອັນຊີນລາວຂອງພວກເຮົາ ຈະມາອັບເດດຂໍ້ມູນຂ່າວສານກ່ຽວກັບເງິນບາດຫຼວງສາມກີບ. ເຊິ່ງລ່າສຸດແຫຼ່ງຂ່າວຈາກທະນາຄານປະເທດລາວ ຫຼື ກະຊວງການຄັງ ລາຍງານເມື່ອວັນທີ 30 ມັງກອນຜ່ານມາວ່າ ສປປ ລາວ ຈະຊື້ຍົນຍັກ 130 ຈາກຣັດເຊຍເຖິງ 10 ລຳ, ພ້ອມທັງອາໄຫຼ່ອາວຸດໂຈມຕີ, ອຸປະກອນພື້ນດິນ ແລະ ການຝຶກອົບຮົມ. ເຊິ່ງຍົນຍັກ 130 ຈຳນວນສີ່ລຳ ໄດ້ມາເຖິງ ສປປ ລາວ ແລະ ໄດ້ມີການບິນສະແດງໃນງານສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 70 ປີ ເມື່ອວັນທີ 20 ມັງກອນຜ່ານມາ. ແຫຼ່ງຂ່າວຈາກໜັງສືພິມຄອມເມີຊັນຂອງຣັດເຊຍໃຫ້ຮູ້ວ່າ ສະຫະພັນຣັດເຊຍໄດ້ສົ່ງຍົນຍັກ 130 ແລະ ລົດຕັງ, ແຕ່ຍັງບໍ່ຮູ້ຈຳນວນທີ່ແນ່ນອນ, ແລກກັບລົດຖັງ T-34 ທີ່ມີຊື່ສຽງໃນສະໄໝສົງຄາມໂລກຄັ້ງທີສອງ ຈຳນວນ 30 ລຳ ທີ່ ສປປ ລາວ ໄດ້ສົ່ງຄືນໃຫ້ ເພື່ອເຂົ້າຮ່ວມງານສະເຫຼີມສະຫຼອງວັນສິ້ນສຸດການປິດລ້ອມເມືອງເລນິນກຣາດຂອງພວກນາຊີເຢຍລະມັນຄົບຮອບ 75 ປີ ແລະ ເພື່ອສະແດງຮູບເງົາສົງຄາມໂລກຄັ້ງທີສອງ. ສປປ ລາວ ເປັນປະເທດທີຫ້າທີ່ສັ່ງຊື້ຍົນຍັກ 130 ຖັດຈາກອານເຊຣີ, ບັງກລາເດດ, ມຽນມາ ແລະ ເບລາຣຸດ. ກ່ອນໜ້ານີ້, ແຫຼ່ງຂ່າວຈາກກະຊວງປ້ອງກັນປະເທດແຫ່ງສະຫະພັນຣັດເຊຍໃຫ້ຮູ້ວ່າ ໃນປີ 2019 ນີ້, ຣັດເຊຍມີແຜນທີ່ຈະຊ້ອມຮົບ ຫຼືວ່າຝຶກອົບຮົມການນຳໃຊ້ຍຸດໂທປະກອນໃຫ້ແກ່ບັນດາປະເທດທີ່ສັ່ງຊື້ອາວຸດຈາກຣັດເຊຍ, ເຊິ່ງໃນນັ້ນລວມທັງ ສປປ ລາວ ຂອງພວກເຮົາພ້ອມ.